ໂຕນີ້ແມ່ນໃສ່ແມັດແຄດນະ ແຕ່ວ່າອາດຈະບໍ່ສົມບູນປານໃດ ຫຼືວ່າເປັນນຳແນວເພິ່ນບໍເນາະ. ຍອດນີ້ນ້ອຍ ອາການໃບຢາກເຫຼືອງເນາະ ບໍ່ຄືກັບຕົວຂອງ S48 ໃບຂຽວໜາ ໂຕນີ້ໃບເອາະ ໃບເຫຼືອງບາງເນາະ. ທາງລຸ່ມເຄີຍຂາດອາຫານ ເຄີຍຂາດອາຫານຈົນໃບເປັນແບບນີ້ເລີຍນະ ໃບຫງິກງໍ ໃບເຫຼືອງເນາະ. ຕົ້ນເພິ່ນກໍນ້ອຍໆເນາະ ທຽບໃສ່ S48 ຄົນລະເລື່ອງກັນເລີຍນະ ຂະໜາດຄົນລະຢ່າງ. ນີ້ບັກໃຫຍ່ ໂຕນີ້ຈ່ອຍ. ສຳລັບໄຊມັດແຄດຕົວນີ້ເນາະ ຍອດຍັງບໍ່ທັນໄດ້ຮອດຄ້າງເທື່ອ ຍັງບໍ່ທັນໄດ້ເດັດຍອດເນາະ. ຖ້າອີກຈັກໜ້ອຍເຮົາຈຶ່ງເດັດຍອດໃຫ້ມັນອອກກິ່ງເຄລນເນາະ. ເຖິງຍອດນ້ອຍກໍໃກ້ຮອດຄ້າງ ເຮົາກໍຊິເດັດເນາະ ຈັກໜ້ອຍໜຶ່ງ ອີກຈັກຂໍ້ສອງຂໍ້.